ເລື່ອງພະທາດພະນົມລົ້ມ. ຍ້ອນກັບໄປເມື່ອວັນທີ 11 ສິງຫາ ພ.ສ. 2518 ເມື່ອ 48 ປີກ່ອນ, ເປັນວັນທີ່ເກີດເຫດການສຳຄັນຂຶ້ນໃນຈັງຫວັດນະຄອນພະນົມ, ເມື່ອອົງພະທາດພະນົມ, ພະທາດອົງເກົ່າແກ່, ອົງສຳຄັນແຫ່ງຈັງຫວັດນະຄອນພະນົມ ທີ່ເປັນດັ່ງສູນລວມຈິດໃຈຂອງພຸດທະສາສະນິກະຊົນໃນດິນແດນອີສານ, ທັງຊາວລາວ ແລະ ຊາວໄທ ໄດ້ລົ້ມພັງທະລາຍລົງມາທັງອົງ. ເນື່ອງຈາກເຫດການຝົນຕົກໜັກ ແລະ ເກີດພາຍຸລົມແຮງ, ເຫດການດັ່ງກ່າວສ້າງຄວາມໂສກເສົ້າສະເທືອນໃຈຕໍ່ພຸດທະສາສະນິກະຊົນທັງສອງຝັ່ງຂອງເປັນຢ່າງຍິ່ງ. ພະທາດພະນົມປະດິດສະຖານຢູ່ພາຍໃນວັດພະທາດພະນົມວໍລະມະຫາວິຫານ, ແຄມຝັ່ງແມ່ນ້ຳຂອງ, ຕຳບົນທາດພະນົມ, ອຳເພີທາດພະນົມ, ຈັງຫວັດນະຄອນພະນົມ. ເປັນພະທາດປະຈຳປີເກີດປີວອກ ແລະ ພະທາດປະຈຳວັນເກີດຂອງຜູ້ເກີດວັນອາທິດ. ຕຳນານກ່າວວ່າ ສ້າງຂຶ້ນເມື່ອຕົ້ນພຸດທະການ ປະມານ ພ.ສ. 8 ໃນສະໄໝອານາຈັກສີໂຄດຕະບອງຈະເລີນຮຸ່ງເຮືອງ. ອົງພະທາດປະດິດສະຖານຢູ່ເທິງພູກຳພ້າ ແຄມຝັ່ງແມ່ນ້ຳຂອງ, ເຊິ່ງເປັນສະຖານທີ່ທີ່ຄັ້ງໜຶ່ງພະພຸດທະອົງເຄີຍສະເດັດມາໂປດສັດນ້ອຍໃຫຍ່. ຕາມຕຳນານອຸລັງຄະທາດກ່າວເຖິງພະມະຫາກັດສະປະ ແລະ ພະອໍລະຫັນ 500 ອົງ ໄດ້ນຳເອົາພະອຸລັງຄະທາດ, ກະດູກສ່ວນໜ້າເອິກຂອງພະສຳມາສຳພຸດທະເຈົ້າ ມາຈາກຊົມພູທະວີບ ແລະ ທ້າວພະຍາຜູ້ປົກຄອງນະຄອນທັງຫ້າ ເປັນປະທານໃນການກໍ່ສ້າງທີ່ປະດິດສະຖານພະອຸລັງຄະທາດ ອັນເປັນທີ່ຕັ້ງຂອງພະທາດພະນົມໃນປັດຈຸບັນ. ສືບຕໍ່ມາໄດ້ມີການບູລະນະປະຕິສັງຂອນອົງພະທາດພະນົມອີກຫຼາຍຄັ້ງ, ເຊັ່ນ ການບູລະນະຄັ້ງທີ 1 ໃນຊ່ວງປີ ພ.ສ. 500 ໂດຍພະຍາສຸມິດທຳມະວົງສາ ແຫ່ງເມືອງລຸກຄະນະຄອນ ແລະ ພະອໍລະຫັນ 500 ອົງເປັນປະທານ. ໃນການບູລະນະຄັ້ງນັ້ນ ໄດ້ເອົາດິນເຊິ່ງເຜົາໃຫ້ສຸກດີແລ້ວ ມາກໍ່ຕໍ່ເຕີມຈາກຍອດພະທາດພະນົມອົງເກົ່າໃຫ້ສູງຂຶ້ນໄປອີກປະມານ 24 ແມັດ. ສັນນິຖານເບິ່ງຕາມລັກສະນະກ້ອນດິນ ຫຼັງຈາກອົງພະທາດພະນົມຫັກພັງລົງມາແລ້ວ, ແລ້ວອັນເຊີນພະອຸລັງຄະທາດອອກຈາກອຸໂມງຫຼັງເກົ່າ ເຊິ່ງໄດ້ບັນຈຸຕັ້ງແຕ່ສະໄໝພະມະຫາກັດສະປະເຖລະ ຂຶ້ນໄປປະດິດສະຖານໄວ້ໃໝ່ທີ່ໃຈກາງພະທາດຊັ້ນທີ 2 ແລ້ວປິດປະຕູໃຫ້ແຈບ ຫຼື ສະຖາປະນາໄວ້ຢ່າງສົມບູນ. ການບູລະນະຄັ້ງທີ 2 ເມື່ອ ພ.ສ. 2157 ໂດຍພະຍານະຄອນຫຼວງພິສິດລາຊະທານີສີໂຄດຕະບອງ ແຫ່ງເມືອງສີໂຄດຕະບອງເປັນປະທານ. ການບູລະນະຄັ້ງທີ 3 ເມື່ອ ພ.ສ. 2236 ຫາ ພ.ສ. 2245 ໂດຍເຈົ້າລາຊະຄູຫຼວງໂພນສະເມັກ ແຫ່ງນະຄອນຫຼວງວຽງຈັນເປັນປະທານ. ການບູລະນະຄັ້ງນີ້ໄດ້ໃຊ້ດິນຕໍ່ເຕີມຈາກພະທາດຊັ້ນທີ 2 ເຊິ່ງໄດ້ບູລະນະໃນປີ ພ.ສ. 500 ໃຫ້ສູງຂຶ້ນອີກປະມານ 43 ແມັດ. ໄດ້ມີການປັບປຸງທີ່ປະດິດສະຖານຂອງພະອຸລັງຄະທາດໃໝ່, ໂດຍສ້າງຂອບເຈດີສີລາອັນເປັນທີ່ບັນຈຸພະອຸລັງຄະທາດໄວ້ຢ່າງແໜ້ນໜາ ແລະ ໄດ້ບັນຈຸພະພຸດທະຮູບເງິນ, ທອງ, ແກ້ວ, ມໍລະກົດ ແລະ ອັນຍະມະນີອັນມີຄ່າຕ່າງໆໄວ້ພາຍໃນຢ່າງຫຼວງຫຼາຍ. ມີຈາລຶກພະທາດພະນົມວ່າ ພະທາດພະນົມສືບຕໍ່ມາໃນປີ ພ.ສ. 2497 ໃນສະໄໝຂອງພະບາດສົມເດັດ ມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ລາຊະການທີ 9. ໃນຄັ້ງນັ້ນມີການກໍ່ສ້າງເສດຖະສັດພະທາດພະນົມໃໝ່ ເຮັດດ້ວຍທອງຄຳ ເຊິ່ງເປັນຂອງວັດທີ່ໄດ້ຈາກປະຊາຊົນບໍລິຈາກ ແລະ ໄດ້ເຮັດພິທີຍົກເສດຖະສັດໃນປີນັ້ນ. ຈາກນັ້ນໃນເດືອນມີນາ ພ.ສ. 2518 ໄດ້ເກີດແຜ່ນດິນໄຫວຂຶ້ນ, ອົງພະທາດພະນົມເກີດຮອຍແຕກຂຶ້ນຢ່າງຫຼວງຫຼາຍ, ລາມຈາກສ່ວນເທິງທີ່ມີຮອຍແຕກລົງມາຮອດຖານ. ອົງພະທາດພະນົມກໍເລີ່ມອຽງຈາກແກນເດີມ. ຕໍ່ມາເຊົ້າຊ່ວງລະດູຝົນ ໃນເດືອນມັງກອນຫາເດືອນສິງຫາ ມີຝົນຕົກໜັກເກືອບທຸກມື້ ແລະ ມີລົມແຮງພັດຕະຫຼອດເວລາ. ຮອຍແຕກທີ່ມີແຕ່ເກົ່າເລີ່ມແຍກອອກກວ້າງຂຶ້ນ. ພໍມາຮອດວັນທີ 11 ສິງຫາ ພ.ສ. 2518 ໃນຊ່ວງເຊົ້າ, ຖານຂອງພະທາດພະນົມດ້ານທິດຕາເວັນອອກ ທາປູນບ່ອນລວດລາຍປະຕູປະຈຳຫຼັກ ເຊິ່ງຢູ່ເຄິ່ງກາງຂອງດ້ານຕະຫຼອດເຖິງສ່ວນທີ່ເປັນຊຸ້ມບາສີ, ປູນໄດ້ຕົກຫຼົ່ນລົງມາທັງແຜ່ນ. ຈົນຮອດເວລາຕອນແລງ, ດິນທີ່ກໍ່ຫຼຸດຫຼົ່ນລົງມາ, ໄດ້ຍິນສຽງຄຶກໂຄມອອກມາຈາກພາຍໃນອົງພະທາດ, ດິນກໍຕົກລົງມາເປັນໄລຍະ. ອົງພະທາດອຽງໄປທາງທິດຕາເວັນອອກ ຈົນເຫັນໄດ້ຊັດເຈນ. ຈົນຮອດເວລາ 19 ໂມງ 38 ນາທີ, ອົງພະທາດພະນົມໄດ້ຫັກລົ້ມລົງໄປທາງທິດຕາເວັນອອກເບິດອົງ, ທັບສິ່ງກໍ່ສ້າງຕ່າງໆ ເຊິ່ງຢູ່ໃນບໍລິເວນນັ້ນ ເຊັ່ນ ຫໍພະທາງສາລາປະລຽນ ແລະ ພະວິຫານ, ຫໍພະແກ້ວເສຍຫາຍໝົດ. ເຫດການນີ້ສືບເນື່ອງຈາກຖານ ຫຼື ພະທາດຊັ້ນທີໜຶ່ງ ເຊິ່ງສ້າງໃນສະໄໝທຳອິດນັ້ນເກົ່າແກ່ຫຼາຍ ແລະ ບໍ່ສາມາດທົນທານນ້ຳໜັກສ່ວນທາງເທິງໄດ້, ເຊິ່ງເກີດພັງທະລາຍລົງມາດັ່ງກ່າວ. ເຖິງແມ່ນຈະສ້າງຄວາມໂສກເສົ້າສະເທືອນໃຈຕໍ່ຜູ້ທີ່ເຄົາລົບສັດທາຕໍ່ອົງພະທາດ, ຄືດັ່ງຫົວໃຈຂອງຊາວພຸດໄດ້ພັງທະລາຍລົງ, ເປັນທີ່ໂສກເສົ້າຂອງຄົນສອງຝັ່ງຂອງເປັນຢ່າງຍິ່ງ. ເມື່ອຂ່າວການລົ້ມຂອງພະທາດພະນົມແຜ່ມາຮອດຝັ່ງລາວ, ຊາວລາວທັງປະເທດກໍຮູ້ສຶກເສຍໃຈເປັນຢ່າງຍິ່ງ, ເພາະພະທາດພະນົມກໍຄືສູນລວມຈິດໃຈຂອງຄົນລາວຊາວພຸດທົ່ວປະເທດ, ເປັນທີ່ເຄົາລົບບູຊາ, ເປັນດັ່ງຄຳໝັ້ນສັນຍາທີ່ລາວໄທໄປມາຫາສູ່ກັນຕະຫຼອດມາ. ແຕ່ດ້ວຍພະລັງແຫ່ງສັດທາ, ປະຊາຊົນຈຶ່ງໄດ້ຮ່ວມກັນບໍລິຈາກຊັບສິນ ເພື່ອເປັນທຶນໃນການກໍ່ສ້າງອົງພະທາດພະນົມຂຶ້ນໃໝ່ຕາມແບບເກົ່າ, ໂດຍມີລັດຖະບານໄທເປັນຜູ້ດຳເນີນການກໍ່ສ້າງຈົນສຳເລັດໃນປີ ພ.ສ. 2522. ໂດຍລັກສະນະຂອງພະທາດເປັນເຈດີຊົງຫຼ່ຽມ ສູງງາມ ຄືກັບອົງພະທາດເກົ່າ, ມີຂະໜາດຖານກວ້າງດ້ານລະ 12.3 ແມັດ ແລະ ສູງ 53.60 ແມັດ. ທາງລັດຖະບານໄດ້ຈັດພະລາຊະພິທີບັນຈຸພະອຸລັງຄະທາດ. ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ແລະ ສົມເດັດພະນາງເຈົ້າສິລິກິດ ພະບໍລົມລາຊະຊົນນີພັນປີຫຼວງ ສະເດັດມາເປັນອົງປະທານໃນພິທີ. ຕາມການບອກເລົ່າຂອງຊາວບ້ານບາງຄົນເລົ່າວ່າ ມີຄົນໄປເຮັດຜິດຕໍ່ດິນແດນສັກສິດແຫ່ງນີ້, ຈຶ່ງເກີດເຫດການຟ້າຜ່າລົງທີ່ກາງພະທາດ ເພື່ອເປັນສັນຍານບອກລາງຮ້າຍແກ່ຄົນທີ່ຈະລ່ວງເກີນຕໍ່ໄປໃນພາຍໜ້າ. ແລະ ເຫດການອັນໜ້າເຫຼືອເຊື່ອຄື ເມື່ອພະທາດພະນົມລົ້ມລົງແລ້ວ, ກໍມີແກ້ວແຫວນເງິນທອງ, ກ້ອນເງິນ, ກ້ອນຄຳ ທີ່ກະເດັນຟົ້ງອອກມາໃນບໍລິເວນນັ້ນ. ເມື່ອພາຍຸຢຸດລົງ, ຄົນທັງຫຼາຍກໍພາກັນແຫ່ເຂົ້າໄປເບິ່ງ. ບາງຄົນເຂົ້າໄປດ້ວຍຄວາມເສົ້າໂສກ, ບາງຄົນເຂົ້າໄປພໍ້ເຫັນເງິນຄຳຢູ່ຕໍ່ໜ້າ ກໍມີກິເລດຕັນຫາຢາກໄດ້, ຈຶ່ງເກັບລັກເອົາມາເຮືອນ. ແຕ່ພໍເອົາມາຮອດເຮືອນແລ້ວ, ໃນຕອນກາງຄືນ, ເງິນຄຳເຫຼົ່ານັ້ນກໍກັບຄືນມາຢູ່ທີ່ພະທາດພະນົມຄືເກົ່າ. ຄົນຜູ້ທີ່ລັກເອົາໄປກໍເກີດມີອັນເປັນໄປແບບບໍ່ຮູ້ສາເຫດ. ບາງຄົນທີ່ລັກວັດຖຸມີຄ່າໄປກໍມາຂໍຂະມາທັນ, ກໍບໍ່ເປັນຫຍັງຫຼາຍ. ແລະ ຍັງມີເຫດການອັນແປກປະຫຼາດອັດສະຈັນໃຈຈຳນວນຫຼວງຫຼາຍໃນເຫດການຄັ້ງນັ້ນ. ປັດຈຸບັນພະທາດພະນົມຍັງຄົງສະຫງ່າເປັນປູຊະນີຍະສະຖານອັນສັກສິດຂອງພາກອີສານ, ມີຜູ້ມາກາບໄຫວ້ບູຊາທົ່ວທຸກສາລະທິດ, ທັງຊາວລາວ ແລະ ຊາວໄທ ຈົນຮອດທຸກມື້ນີ້. ນີ້ກໍຄືເຫດການສຸດແສນໂສກເສົ້າທີ່ເກີດຂຶ້ນໃນຄັ້ງອະດີດ ທີ່ກ່ຽວກັບອົງພະທາດພະນົມ. ຄວາມເຊື່ອພື້ນບ້ານກັບການມີຢູ່ຂອງຜີກ້ອງກ້ອຍ. ກ້ອງກ້ອຍເປັນຜີປ່າຊະນິດໜຶ່ງ, ມີລັກສະນະຮູບຮ່າງບໍ່ເປັນທີ່ປາກົດຊັດເຈນ, ແຕ່ໂດຍສ່ວນຫຼາຍຈະອະທິບາຍວ່າເປັນຜີທີ່ມີຂາຂ້າງດຽວ, ເຄື່ອນທີ່ໂດຍການກະໂດດໄປດ້ວຍຂາຂ້າງດຽວ ແລະ ສົ່ງສຽງຮ້ອງວ່າກ້ອງກ້ອຍ, ອັນເປັນທີ່ມາຂອງຊື່ຂອງມັນນັ້ນເອງ. ແຕ່ບາງພື້ນທີ່ກໍວ່າມີປາກເປັນທໍ່ຄືກັບແມງວັນ ຫຼື ເຊື່ອວ່າມີໜ້າຕາຄ້າຍຄືລີງ ຫຼື ຂ້າງ. ບາງພື້ນທີ່ເອີ້ນວ່າຜີໂພງ ຫຼື ຜີໂປ່ງຂ້າງ. ສັນນິຖານວ່າຄວາມເຊື່ອເລື່ອງຜີໂປ່ງ ຫຼື ຜີກ້ອງກ້ອຍ ຄືຂ້າງ, ແຕ່ໜ້າຕາເປັນຕາຢ້ານ ແລະ ບໍ່ສາມາດຂຶ້ນຕົ້ນໄມ້ໄດ້. ມີຄວາມເຊື່ອຂອງຄົນບາງກຸ່ມວ່າ ຖ້າໄດ້ກິນເລືອດຂ້າງ ຈະເຮັດໃຫ້ຮ່າງກາຍຄົງກະພັນເປັນອະມະຕະ ຫຼືແມ່ນແຕ່ສັດປ່າຊະນິດອື່ນໆ ທີ່ມີລັກສະນະຜິດແປກໄປຈາກປົກກະຕິ ກໍຖືກເຊື່ອວ່າເປັນຜີກ່ອງກ່ອຍ. ຄຳວ່າກ່ອຍ ໝາຍເຖິງຄົນປ່າພວກໜຶ່ງ ໂຕດຳ ຜົມກູດ. ຄົນສ່ວນຫຼາຍມີຄວາມເຊື່ອກັນວ່າ ຜີກ່ອງກ່ອຍຈະດູດກິນເລືອດຈາກຫົວໂປ້ຕີນຂອງຄົນນອນໃນປ່າ. ວິທີການປ້ອງກັນຄື ໃຫ້ນອນໄຂວ້ຂາ ແລະ ຢ່ານອນເອົາຂາ ຫຼື ຕີນອອກນອກເຕັນ ຫຼື ນອກທີ່ນອນເດັດຂາດ. ໃນທາງລາວເຊື່ອກັນວ່າ ເວລາໄປນອນປ່າ ຫ້າມຈີ່ກະປູເດັດຂາດ ເພາະຈະເຮັດໃຫ້ຜີກ່ອງກ່ອຍໄດ້ກິ່ນ ແລະ ຈະມາຫາໃນຍາມກາງຄືນ. ມີເລື່ອງເລົ່າຢູ່ວ່າ ຫຼວງປູ່ແຫວນ ສຸຈິນໂນ ອະດີດເຈົ້າອາວາດວັດດອຍແມ່ປັ້ງ ຈັງຫວັດຊຽງໃໝ່ ເຄີຍເລົ່າວ່າ ເມື່ອຕອນເພິ່ນມາທຸດົງໃນປ່າດົງດິບຂອງແຂວງຄຳມ່ວນ ປະເທດລາວ ພ້ອມກັບຫຼວງພໍ່ຕື້ ຍາພໍ່ທັງສອງໄດ້ເຄີຍພົບກັບຝູງຜີກ່ອງກ່ອຍໃນເວລາກາງຄືນ, ໂດຍຜີກ່ອງກ່ອຍມີຮູບຮ່າງຄືກັບເດັກນ້ອຍອາຍຸປະມານ 13 ຫາ 14 ປີ, ມີຮູບຮ່າງຈ່ອຍ ແຕ່ພຸງໃຫຍ່, ຜິວດຳ, ຜົມຫຍຸ້ງລຸງລັງ, ມີອາວຸດຖືມາໃນມື ຄ້າຍກັບໜ້າໄມ້ ຫຼື ທະນູອັນນ້ອຍໆ, ສົ່ງສຽງຮ້ອງວ່າກ່ອງກ່ອຍ, ພະຍາຍາມເຂົ້າມາທຳຮ້າຍຍາພໍ່ທັງສອງ, ແຕ່ວ່າເພິ່ນໄດ້ນັ່ງສະມາທິ ແລະ ດ້ວຍປາຕິຫານ ພວກຜີກ່ອງກ່ອຍບໍ່ສາມາດເຮັດຫຍັງໃສ່ເພິ່ນໄດ້ ແລະ ຈົນຮອດຕອນເຊົ້າ ຜີກ່ອງກ່ອຍກໍຍອມແພ້ ແລະ ຂໍຂະມາເພິ່ນ ແລະ ໄດ້ນິມົນຍາພໍ່ທັງສອງໄປຢູ່ບ່ອນອາໄສຂອງຕົນ. ເພິ່ນຈຶ່ງພົບວ່າ ຄວາມຈິງແລ້ວ ຜີກ່ອງກ່ອຍຝູງນີ້ຄືຄົນປ່າ, ມີພຶດຕິກຳລ່າສັດ ແລະ ຂ້າມະນຸດທີ່ລ່ວງລ້ຳຖິ່ນຢູ່ອາໄສຂອງພວກເຂົາ ແລະ ເອົາເນື້ອມາກິນ. ບາງທ້ອງຖິ່ນມີຄວາມເຊື່ອວ່າ ຜີກ່ອງກ່ອຍເປັນຜີຜູ້ຍິງຜົມຍາວແດງ, ມີໃບໜ້າແຫຼມ. ບາງທ້ອງຖິ່ນເຊື່ອວ່າມີຮູບຮ່າງລັກສະນະຄືລີງ, ແຕ່ໂຕນ້ອຍກວ່າລີງ ຫຼື ນ້ອຍກວ່າລີງລົມ. ແລະ ເຊື່ອອີກວ່າ ຜີກ່ອງກ່ອຍເປັນຜີທີ່ມີຄອບຄົວ, ບາງທີກໍອາໄສຢູ່ໃນຖ້ຳ ຫຼື ເຫງົ້າໄມ້, ອອກຫາກິນໂດຍຈັບປາກິນຕາມລຳຫ້ວຍ ຫຼື ແມ່ນ້ຳ, ບາງຄັ້ງກໍລັກປາ ຫຼື ເຄື່ອງຂອງຂອງຄົນ. ແລະ ຫຼາຍຄົນເຊື່ອວ່າ ຜີກ່ອງກ່ອຍມັກຍ່າງຖອຍຫຼັງ ແລະ ເວົ້າຫຍັງກໍຕົງກັນຂ້າມກັບຄວາມຈິງສະເໝີ. ແລະ ຍັງເຊື່ອວ່າ ຜີກ່ອງກ່ອຍມີຊັບສົມບັດທີ່ສະສົມຢູ່ຫຼາຍ, ເຊິ່ງບາງຄັ້ງຫາກເຮົາໄປພົບຊັບສົມບັດ ຫຼື ປາຕົກຢູ່ກາງທາງ ຫຼື ໃນປ່າ ໂດຍບໍ່ຮູ້ວ່າໃຜເປັນເຈົ້າຂອງ, ຫ້າມເກັບມາ, ເພາະອາດຈະເປັນຂອງຜີກ່ອງກ່ອຍ, ຜີກ່ອງກ່ອຍຈະຕາມມາທວງຄືນ. ບາງຄັ້ງກໍຈະທຳຮ້າຍມະນຸດດ້ວຍການຈົກຕັບຈົກໄຕໃສ່ພຸງກິນເປັນອາຫານໃນເວລາຄົນນອນຫຼັບ, ເຊິ່ງຜູ້ທີ່ຖືກຜີກ່ອງກ່ອຍຈົກກິນຕັບໄຕ, ອະໄວຍະວະພາຍໃນນັ້ນຈະເສຍຊີວິດຄືກັບຄົນນອນຫຼັບປົກກະຕິ, ເອີ້ນວ່າໄຫຼຕາຍ. ຜີລັກສະນະແບບດຽວກັນກັບຜີກ່ອງກ່ອຍ ມີຄວາມເຊື່ອກະຈາຍໄປທົ່ວໃນຫຼາຍປະເທດ, ເຊັ່ນທາງມາເລເຊຍ, ເຊິ່ງເຊື່ອວ່າມີຄົນປ່າເຜົ່າໜຶ່ງມີຂາຂ້າງດຽວ. ຢູ່ຈີນກໍມີຄວາມເຊື່ອວ່າມີຜີສາດຊະນິດໜຶ່ງອາໄສຢູ່ຕາມພູ, ມີຂາຂ້າງດຽວ, ໂຕນ້ອຍ, ແຕ່ຜົມຍາວ, ຕາໃຫຍ່, ມັກມາລັກອາຫານ ຫຼື ສິ່ງຂອງຂອງຄົນທີ່ເດີນທາງ. ເມື່ອຮອດວັນກຸດຈີນ ຫຼື ປີໃໝ່, ກໍມັກຈະເຂົ້າມາອາລະວາດໃນໝູ່ບ້ານ. ຊາວບ້ານເຊື່ອວ່າຈະນຳມາເຊິ່ງຄວາມອັບປະມົງຄົນ ຫຼື ຄວາມບໍ່ດີ ແລະ ໃຜຈັບຕ້ອງໂຕມັນຈະປະເຊີນກັບໂຊກຮ້າຍ ຫຼື ເຈັບໄຂ້ໄດ້ປ່ວຍ. ຫຼື ແມ່ນແຕ່ຜີຂາດຽວທີ່ໄປໃສມາໃສດ້ວຍວິທີການກະໂດດຂອງທະວີບຢູໂຣບກໍມີ, ເຊັ່ນ ຜີເຈືອງຊື່, ຜີດິບທີ່ດູດເລືອດຂອງຈີນ ທີ່ປາກົດໃນວັດທະນະທຳຮ່ວມສະໄໝຫຼາຍປະການ, ມີລັກສະນະຄ້າຍຄືຜີກ່ອງກ່ອຍ, ຈົນບາງຄັ້ງຖືກເອີ້ນວ່າຜີກ່ອງກ່ອຍກໍມີ. ໃນເກາະມາດາກັສກາ ໃນມະຫາສະໝຸດອິນເດຍ ໃກ້ກັບທະວີບອາຟຣິກາ, ມີຄວາມເຊື່ອເລື່ອງສັດປະຫຼາດທີ່ຢູ່ໃນປ່າ ເອີ້ນວ່າຄາລາໂນໂລ, ເປັນສັດປ່າທີ່ຢືນດ້ວຍສອງຂາຄືກັບມະນຸດ, ມີຂົນເຕັມໂຕສີນ້ຳຕານແດງ, ບໍ່ໃສ່ເສື້ອຜ້າ, ມີຄວາມສູງປະມານ 91 ເຊັນ ແລະ ມີຕີນທີ່ກັບຫຼັງຄືກັບຜີກ່ອງກ່ອຍ ຕາມຄວາມເຊື່ອຂອງຊາວຜູ້ໄທ, ຊາວລາວ ແລະ ຊາວອີສານ. ເຊື່ອກັນວ່າເປັນສັດຮ້າຍ, ສາມາດຂ້າມະນຸດໄດ້ດ້ວຍເລັບທີ່ມີຄວາມແຂງແຮງໃນການຈົກກິນໄສ້. ຜີກ່ອງກ່ອຍມັກຈະຢູ່ອາໄສໃນປ່າດົງຕຶບໜາ, ເລື່ອງຜີກ້ອງກ້ອຍຍັງພິສູດກັນບໍ່ໄດ້ວ່າມີແທ້ຫຼືບໍ່, ແຕ່ກໍປາກົດເປັນເລື່ອງເລົ່າໃນຫຼາຍໆພື້ນທີ່ທີ່ມີຄວາມຄ້າຍຄືກັນໃນວົງກວ້າງຂອງສັງຄົມຕະຫຼອດມາ. ທາງລາວ ແລະ ພາກອີສານ ມີຄວາມເຊື່ອເລື່ອງຜີກ້ອງກ້ອຍມາເປັນເວລາດົນນານຈົນຮອດທຸກມື້ນີ້. ນີ້ກໍຄືເລື່ອງຄວາມເຊື່ອພື້ນບ້ານກ່ຽວກັບຜີກ້ອງກ້ອຍ. ພະທາດເມືອງພອນ ແຂວງຄຳມ່ວນ ເປັນພະທາດອີກອົງໜຶ່ງທີ່ມີຊື່ສຽງໂດ່ງດັງ ວ່າເປັນພະທາດສັກສິດທີ່ມີຜູ້ຄົນໄປກາບໄຫວ້ສັກກາລະບູຊາຢູ່ບໍ່ຂາດສາຍ. ຊາວບ້ານເຊື່ອກັນວ່າເປັນສະຖານທີ່ຂອງຊາວບັງບົດ. ພະທາດເມືອງພອນນີ້ເປັນພະທາດອົງເກົ່າແກ່ ອົງສັກສິດຂອງແຂວງຄຳມ່ວນ, ມີອາຍຸຫຼາຍກວ່າ 100 ປີ. ພະທາດເມືອງພອນຕັ້ງຢູ່ບ້ານດອຍ, ເມືອງທ່າແຂກ, ແຂວງຄຳມ່ວນ, ຫ່າງຈາກຕົວເມືອງທ່າແຂກປະມານ 25 ກິໂລແມັດ. ຈາກການເລົ່າລືຂອງຜູ້ເຖົ້າຜູ້ແກ່ທ້ອງຖິ່ນ ເລົ່າສືບກັນມາວ່າ ພະທາດແຫ່ງນີ້ສ້າງຂຶ້ນມາໄດ້ຫຼາຍຮ້ອຍກວ່າປີແລ້ວ, ເຊິ່ງສ້າງຕັ້ງຂຶ້ນໂດຍປູ່ລືສີສົມພອນ ເປັນຜູ້ສ້າງຂຶ້ນ. ໃນເບື້ອງຕົ້ນແມ່ນພະທາດນ້ອຍໆ, ຕໍ່ມາແມ່ນຍາພໍ່ບຸນທັນ ແລະ ເຈົ້າເມືອງມັ່ງ ເປັນຜູ້ປັບປຸງສ້າງຂຶ້ນໃນປີ 1960 ສ້າງກວມເອົາພະທາດອົງດັ້ງເດີມ. ໃນໄລຍະຕໍ່ມາ ໂດຍມີຄຳສັ່ງວ່າບໍ່ໃຫ້ມີການເສີມແຕ່ງ, ທາສີ ແລະ ປະດັບປະດາ. ນອກຈາກນັ້ນຍັງມີເລື່ອງເລົ່າຂານອີກວ່າ ເມື່ອຮອດເວລາເວນຂອງພະສົງບ້ານໃດ ໃຫ້ມາອະນາໄມ ແລະ ດູແລຮັກສາອົງພະທາດເມືອງພອນ. ແຕ່ກໍມີຂໍ້ຫ້າມຢູ່ຫຼາຍຂໍ້ ເຊັ່ນ ຖ້າຫາກພະສົງອົງນັ້ນຫາກສັນຂອງຄາວ ຫຼື ບໍ່ເຄັ່ງຄັດພະທຳວິໄນ ກໍຈະມີເຫດການບາງຢ່າງໃຫ້ຢູ່ບໍ່ໄດ້. ບາງອົງພຽງແຕ່ມາຮອດບໍ່ທັນຂ້າມຄືນ ກໍລັກໜີໄປໃນຄືນນັ້ນ ໂດຍບໍ່ກັບມາອີກເລີຍ. ເລື່ອງລາວຄວາມຂລັງ ແລະ ຄວາມສັກສິດຂອງອົງພະທາດ ຈຶ່ງໄດ້ເປັນທີ່ເຫຼື້ອມໃສຂອງປະຊາຊົນ ແລະ ຍັງມີຊາວບ້ານມັກຈະມາປະຕິບັດທຳ, ຖືສິນພາວະນາໃນທຸກໆວັນສິນ. ມີເລື່ອງເລົ່າຢູ່ວ່າ ໃນຊ່ວງການປຸກສາລາບ່ອນນັ່ງຕິດກັບອົງພະທາດ, ມີຊ່າງຄົນໜຶ່ງໄດ້ຮັບເໝົາໃນການກໍ່ສ້າງ. ທຳອິດກໍລົງມືສ້າງໄປໄດ້ດ້ວຍດີ, ຕໍ່ມາໃນລະຫວ່າງການກໍ່ສ້າງ ກໍມີເຫດຮ້າຍຫຼາຍຢ່າງເກີດຂຶ້ນ ເຊັ່ນ ການຕົກຫ້າງ ຫຼື ການບາດເຈັບ ຈົນເຮັດໃຫ້ເລືອດຕົກຢາງອອກຢູ່ເປັນປະຈຳ. ແຕ່ນາຍຊ່າງກໍຖືວ່າເປັນຄວາມຜິດພາດຂອງຊ່າງເອງ. ໃນຄ່ຳຄືນໜຶ່ງ, ຊ່າງກໍໄດ້ຝັນເຫັນລືສີນຸ່ງຫົ່ມຂາວມາຢືນຕໍ່ໜ້າ, ແຕ່ກໍບໍ່ໄດ້ກ່າວຫຍັງນຳ. ພໍຕື່ນຂຶ້ນມາ, ຊ່າງກໍໄປເຮັດວຽກປຸກສາລາບ່ອນນັ້ນເປັນປົກກະຕິ, ຈົນສາລາໄດ້ສຳເລັດໄປໄດ້ດ້ວຍດີ. ແຕ່ດ້ວຍຄວາມມັກງ່າຍຂອງຊ່າງ ທີ່ບວກກັບຄວາມຖືເບົາໃນສິ່ງເຫຼົ່ານີ້, ຈຶ່ງໄດ້ນຳເອົາເຫຼັກເອົາໄມ້ທີ່ເຫຼືອຈາກການກໍ່ສ້າງສາລາທີ່ນັ້ນ ກັບມາເຮືອນຂອງຕົນ. ດ້ວຍເຫດນັ້ນຈຶ່ງນຳມາເຊິ່ງຄວາມຫາຍະນະອັນໃຫຍ່ຫຼວງເຖິງແກ່ຊີວິດ. ເພາະຕໍ່ມາອີກບໍ່ດົນ, ນາຍຊ່າງກໍໄດ້ເສຍຊີວິດລົງໂດຍບໍ່ຮູ້ສາເຫດ. ສ່ວນຍາດພີ່ນ້ອງກໍມີອັນເປັນໄປ ແລະ ໄດ້ລົ້ມຫາຍຕາຍຈາກໄປເທື່ອລະຄົນສອງຄົນ. ນີ້ເປັນເລື່ອງເລົ່າຂອງຊາວບ້ານທີ່ເລົ່າກັນມາຈົນຮອດທຸກມື້ນີ້. ຍ້ອນເຫດການຕ່າງໆທີ່ປາກົດຂຶ້ນ, ບໍ່ວ່າຈະດີຫຼືຮ້າຍ, ຈຶ່ງໄດ້ກາຍເປັນທີ່ເຄົາລົບບູຊາຂອງຊາວບ້ານ, ລວມໄປເຖິງຊາວພຸດທຸກໆຄົນ. ໃນແຕ່ລະມື້ ພໍ່ຄ້າຊາວຂາຍ ແລະ ອາຊີບອື່ນໆ, ບໍ່ວ່າຢູ່ໃກ້ຫຼືຢູ່ໄກ, ກໍມັກຈະພາກັນໄປບະບານສານກ່າວເປັນປະຈຳ. ຈາກການເລົ່າລືກັນວ່າ, ຄົນສ່ວນຫຼາຍທີ່ໄດ້ມາບະຢູ່ພະທາດແຫ່ງນີ້ ມັກຈະໄດ້ສົມດັ່ງຄວາມປາດຖະໜາທຸກຄົນ. ເຫັນໄດ້ວ່າມີເຄື່ອງບູຊາຈຳນວນຫຼາຍ ທີ່ຜູ້ຄົນມາຈາກທຸກສາລະທິດໄດ້ມາແກ້ບະຢູ່ພະທາດແຫ່ງນີ້. ສ່ວນຄຳວ່າພະທາດເມືອງພອນ ກໍໜ້າຈະເປັນທີ່ເໝາະສົມທີ່ສຸດທີ່ຈະຮຽກເອີ້ນຊື່ນີ້, ເນື່ອງຈາກໃຜທີ່ມາໃນຂົງເຂດນີ້ແລ້ວ ກັບໄປກໍມັກຈະສົມພອນປາກທີ່ກ່າວຂໍ. ເຊື່ອກັນວ່າດ້ວຍຄວາມສັກສິດຂອງອົງລືສີ, ອົງພະທາດ ແລະ ສິ່ງສັກສິດທີ່ຢູ່ໃນສະຖານທີ່ແຫ່ງນີ້ ຈຶ່ງມັກຈະສົມພອນປາກທຸກປະການ. ພ ພະທາດເມືອງພອນເອີ້ນໄດ້ວ່າ ເປັນພະທາດທີ່ຊາວແຂວງຄຳມ່ວນຮັບຮູ້ກັນດີເຖິງຄວາມສັກສິດ. ສ່ວນຫົນທາງໃນການທີ່ຈະເຂົ້າໄປກາບໄຫວ້ບູຊານັ້ນ ຖືວ່າເປັນອຸປະສັກອີກອັນໜຶ່ງໃນການເດີນທາງ. ແຕ່ຊາວພຸດຜູ້ທີ່ມີຈິດໃຈສັດທາທີ່ຈະເຂົ້າໄປກາບໄຫວ້ບູຊາ ກໍຍັງໄປບໍ່ຂາດສາຍໃນທຸກໆມື້. ສ່ວນສະຖານທີ່ຕັ້ງພະທາດນັ້ນ ເປັນພູຜາປ່າດົງທີ່ງຽບສະຫງົບ, ມີຕົ້ນໄມ້ຕຶບໜາ, ເໝາະແກ່ການປະຕິບັດວິປັດສະນາກຳມະຖານເປັນຢ່າງຍິ່ງ. ຜູ້ທີ່ມັກຄວາມສະຫງົບ ແລະ ມັກຈະໄປທ່ອງທ່ຽວຊົມມົນຂັງຂອງພະທາດ ຖືວ່າເໝາະແກ່ການເດີນທາງທີ່ສຸດ. ສ່ວນສິລະປະການສ້າງພະທາດ ເປັນສິລະປະແບບລາວເຮົາໂດຍທ່ອງແທ້. ພະທາດຕັ້ງຢູ່ໃນຖານສີ່ຫຼ່ຽມ ແລະ ສ່ວນກາງເປັນຮູບດອກບົວ ຄືກັນກັບຫຼາຍໆທາດ ເຊັ່ນ ພະທາດສີໂຄດ, ພະທາດພະນົມ, ພະທາດຫຼວງ ດັ່ງນີ້ເປັນຕົ້ນ. ໃນປັດຈຸບັນ, ພະທາດເມືອງພອນໄດ້ເປັນຈຸດໝາຍປາຍທາງອີກແຫ່ງໜຶ່ງຂອງນັກສະແຫວງບຸນ, ສະແຫວງທຳ, ເນື່ອງຈາກພະທາດແຫ່ງນີ້ຍັງມັກຈະປາກົດຄວາມຂັງ, ຄວາມສັກສິດໃຫ້ຜູ້ທີ່ໄປມາໄດ້ສົມພອນດັ່ງຊື່ຂອງພະທາດຢູ່ເປັນປະຈຳ, ເຊັ່ນ ການສ່ຽງທາຍຖືກຫວຍ, ລວຍໂຊກ ແລະ ປະສົບຜົນສຳເລັດໃນຄຳອະທິຖານຕ່າງໆ. ດ້ວຍສິ່ງເຫຼົ່ານີ້, ພະທາດແຫ່ງນີ້ຈຶ່ງເປັນທີ່ເພີ່ມຄວາມເຊື່ອ ແລະ ຄວາມສັດທາຂອງຜູ້ຄົນຂຶ້ນໄປເລື້ອຍໆ, ຈົນນຳມາເຊິ່ງຮີດຄອງປະເພນີອັນດີງາມຂອງຊາວບ້ານ, ເຊັ່ນ ການຮັກສາສິນໃນວັນສິນ, ການຮ່ວມແຮງຮ່ວມໃຈ ສາມັກຄີບູລະນະປະຕິສັງຂອນ ເບິ່ງແຍງດູແລພະທາດ, ລວມໄປເຖິງການເຂົ້າມາຂອງນັກທ່ອງທ່ຽວຈຳນວນຫຼາຍ, ເປັນຜົນໃຫ້ຊາວຄ້າຊາວຂາຍໃນລະແວກນັ້ນໄດ້ຄ້າຂາຍສິນຄ້າງ່າຍຂຶ້ນ ແລະ ຍິ່ງໄປກວ່ານັ້ນ ຄືໄດ້ມີການກຳນົດວັນເວລາໃນການຈັດງານໃຫຍ່ ເພື່ອເປັນພຸດທະບູຊາຖວາຍແກ່ອົງພະທາດແຫ່ງນີ້ ແລະ ເພື່ອສືບສານປະເພນີອັນມີມາດົນນານແລ້ວ. ບຸນພະທາດເມືອງພອນຈະຈັດຂຶ້ນກົງກັບເດືອນ 4 ເພັງຂອງທຸກໆປີ, ເຊິ່ງມີການຄົບງັນ 3 ມື້ 3 ຄືນ. ເວລາ 3 ໂມງເຊົ້າຕອນເດິກຂອງມື້ເພັງ ແມ່ນມີການໃສ່ບາດເທໂວໂລຫະນະ, ໂດຍຕອນເຊົ້າມາແມ່ນມີການໃສ່ບາດຕາມຮີດຄອງປະເພນີ, ແລ້ວກໍເປັນການຈົບພິທີ ແລະ ສິ້ນສຸດຂອງງານບຸນປະຈຳປີ. ນີ້ກໍຄືພະທາດເມືອງພອນ, ພະທາດອົງສັກສິດແຫ່ງແຂວງຄຳມ່ວນ ທີ່ຫຼາຍຄົນໃຫ້ຄວາມເຄົາລົບບູຊາ.